ໃສ່ເສື້ອທະຫານເນາະ ເຄີຍເປັນທະຫານບໍ່ຈັກນີ້ບໍ່? ເສື້ອມາແຕ່ໃສກໍເຈົ້າວ່າມື້ນັ້ນນະ? ຫວຽດມາໃຫ້. ເສື້ອຫວຽດເດ້ເນາະ. ໂດຍ. ເອົາ ສ່ຳນັ້ນຊະ ພໍດີງາມເນາະ. ໂດຍ. ເພາະວ່າເຮົາບໍ່ໄດ້ຢູ່ມື້ສອງມື້ ເຮົາຢູ່ຈົນ ຄັນຊິເວົ້າກໍສ້າງມາຫາໄດ້ ຫາມີຈັ່ງເຮັດເຮືອນໃໝ່ເນາະ. ໂດຍ. ຄັນຊິເວົ້າກະ ໂອ້ ຕາຍ. ໂອ້ຍ. ເຈົ້າສ້າງຄອນເທັນບໍ່ນີ້? ບໍ່ ໂອ້ຍ ມາດຶງຂ້ອຍແມ້. ເອົາດຶງແລ້ວໄດ້ລະ. ໂອ້ ສ້າງບໍ່ນີ້ມຶງນີ້. ໂອ້ ຕາຍແລ້ວ. ໂອ້ ວ່າແຫຼະ ໂທລະສັບຂ້ອຍຈົນແຕກນີ້. ຮະ? ໂທລະສັບຂ້ອຍຈົນແຕກ. ສ້າງບໍ່ນີ້ ໂອ້. ອໍ ແກະແລ້ວເນາະ. ໂອ້ຍ ສາດແຫຼະນີ້ເນາະ. ບາດນີ້ພີ່ນ້ອງເນາະ ຕົກມາຊ່ວງຄ່ອຍຄ່ຳລົງແລງ ກັບມາອີກລອບນີ້ ເຫັນລົດເບິ່ງພີ່ນ້ອງເອີຍ ທາງນ້ອງເພິ່ນຝັງຫຼັກແລ້ວກໍໃສ່ເຂົ້າຕອກນີ້ຮຽບຮ້ອຍແລ້ວ. ໂອ້ ເນາະ ແຕ່ວ່າເຮົາມາເຫັນກະນ້ອງເພິ່ນຝັງບໍ່ຄ່ອຍຕົງປານໃດພີ່ນ້ອງເອີຍ ມັນຢາກອຽງໆເນາະ. ເອົາ ດຽວຈັ່ງຖາມຕົ້ນປາຍສາເຫດເນາະ ນ້ອງເພິ່ນຊິເຮັດສີ່ຕົ້ນບໍ່ ຫຼືວ່າຊິຈັ່ງໃດນີ້ເນາະ. ເພາະວ່າເນື້ອທີ່ນີ້ເຮົາເບິ່ງໃຫ້ທາງນ້ອງເພິ່ນມື້ເຊົ້ານີ້ກໍໜ້າຈະເອົາຫົກຕົ້ນນີ້ພໍດີ ແລ້ວກໍເພາະວ່າເສົານີ້ທາງນ້ອງເພິ່ນມີຢູ່ພີ່ນ້ອງເນາະ. ໄມ້ນີ້ກໍໜ້າຈະແມ່ນໄມ້ອັນນີ້ແຫຼະທີ່ເຮົາແກ່ມາມື້ເຊົ້ານີ້ແຫຼະເນາະ ໜ້າຈະອັນນີ້ແຫຼະພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເດີພີ່ນ້ອງເນາະ. ມາພົບເຈີກັນກະນີ້ແຫຼະພີ່ນ້ອງເອີຍເນາະ. ເອົາ ວ່າຊິໃຫ້ທາງນ້ອງເພິ່ນໂຈະກ່ອນບໍ່ພີ່ນ້ອງເອີຍ ຫຼືວ່າຈັ່ງໃດອັນນີ້ເນາະ. ເພາະວ່າໄມ້ນີ້ກະຖາມວ່າມັນກະບໍ່ໂອເຄປານໃດແຫຼະພີ່ນ້ອງເນາະ ໄມ້ມັນຄ່ອນຂ້າງນ້ອຍ ແລ້ວກະຖານມັນຢາກບ້ຽວແດ່ຈັກໜ້ອຍເນາະ. ເອົາ ອັນນີ້ກະຕິດຕາມເບິ່ງນຳກັນເນາະ ເພາະວ່າບໍ່ຊຽງກະຢາກເປັນໄມ້ 48 ນັ້ນແຫຼະພີ່ນ້ອງ ນ້ອຍຢູ່ ແຕ່ວ່ານ້ອຍຢາກໃຫ້ແໜ້ນໜາ ແລ້ວກະມຸງຫຼັງຄາເຮັດໃຫ້ລາວເນາະພີ່ນ້ອງເນາະ. ກະມີທາງຜູ້ໃຫຍ່ເພິ່ນກະຝາກຖາມມາເນາະພີ່ນ້ອງເນາະ ເພິ່ນກະໃຫ້ທາງບໍ່ຊຽງນີ້ແຫຼະພີ່ນ້ອງມາຖາມໄຖ່ເບິ່ງເນາະ ແຕ່ວ່າຍັງບໍ່ທັນໄດ້ມີຂ່າວດີມາແຈ້ງດອກພີ່ນ້ອງເນາະ. ເອົາ ສະບາຍດີທາງອາເຈືອງ. ໂດຍ ສະບາຍດີ. ອໍ ໃສ່ເສື້ອທະຫານເນາະ ເຄີຍເປັນທະຫານບໍ່ຈັກນີ້ບໍ່? ເສື້ອມາແຕ່ໃສກໍເຈົ້າວ່າມື້ນັ້ນນະ? ຫວຽດມາໃຫ້. ເສື້ອຫວຽດເດ້ເນາະ. ໂດຍ. ໂອ້ ໃສ່ເສື້ອລາຍທະຫານ. ບໍ່ ລາວໃສ່ເສື້ອນີ້ນັ້ນສອງສາມເທື່ອໄດ້ເຫັນ. ມີເສື້ອຈັກໂຕ ເສື້ອນັ້ນໄປຊິເຮັດວຽກ? ປະມານ ເສື້ອເຮັດວຽກປະມານສາມ ສາມໂຕ. ໂດຍ. ອໍ ແຕ່ວ່າໂຕນີ້ນີ້ຊິແມ່ນໂຕພິເສດ. ໂດຍ. ເນາະ ເບິ່ງນີ້ ເພາະວ່ານ້ອງເພິ່ນໃສ່ເນາະ. ມາກັບບໍ່ໄລພີ່ນ້ອງເນາະ ຈັບກ້ອງໃຫ້ຢູ່ເນາະ. ສະບາຍດີເດີ ພີ່ນ້ອງເດີ. ພາທາງບໍ່ໄລນີ້ມາເບິ່ງນຳກັນພີ່ນ້ອງເນາະ. ດຽວພີ່ນ້ອງວ່າ ບາງພີ່ນ້ອງເພິ່ນກໍວ່າບໍ່ຊຽງນີ້ສ້າງຄອນເທັນ. ໂອ້ຍ ມັນສ້າງງ່າຍ ຂ້ອຍກໍສ້າງເອົາແລ້ວພີ່ນ້ອງເອີຍເນາະ. ສ້າງຢູ່ບ້ານພຸ້ນແຫຼະຕິ. ຂ້ອຍກໍສ້າງຢູ່ບ້ານພຸ້ນແຫຼະ ຄັນວ່ານັ້ນກໍບໍ່ມັກໄກປານນີ້ເນາະ. ບໍ່ຍາກມາ. ອັນນີ້ມັນຄືເລື່ອງຈິງ ແລ້ວເຮົາບັງເອີນພົບເຈີພີ່ນ້ອງເອີຍເນາະ. ບັງເອີນພົບເຈີ ແລ້ວກໍລະຫວ່າງທາງເຮົາກໍຕິດຕາມຊີວິດເຂົາເຈົ້າ ແລ້ວກໍຈົນຮອດປັດຈຸບັນໃນຕອນນີ້ແຫຼະເນາະ. ມື້ເຊົ້ານີ້ກໍເຂົ້າມາ ແລ້ວທາງອາເຈືອງກໍໄປຕັດໄມ້ ແລ້ວທີນີ້ເພິ່ນກໍແກ່ມາແຫຼະ. ເອົາໄມ້ມາແຕ່ຈັກໂມງລະ? ປະມານ 11 ໂມງ. 11 ໂມງ. ໂດຍ. ບັດນີ້ອັນເຈົ້າມາຝັງຫຼັກອັນນີ້ໄດ້ສະຈັກໂມງນີ້ນະ? ຈັກແຫຼະ. ຮະ? ເລີ່ມເຮັດຈັກໂມງອັນນີ້ນະ? ລືມແຫຼະ. ລືມ? ໂດຍ. ໂອ້ຍ ເຈົ້າເຮັດນຳກັນຈັກຄົນອັນນີ້ນະ? ຄົນດຽວ. ເຮັດຄົນດຽວ? ໂດຍ. ໂອ້ ເພາະອັນທາງນ້ອງຫ້າງນີ້ຄືວ່າໄດ້ເອົາທາງລູກເນາະ. ໂດຍ. ລາວກໍ ອັນນີ້ລາວກໍບໍ່ສະບາຍແດ່ພີ່ນ້ອງ. ເອົາລູກໄປຕັກນ້ຳ. ເອົາລູກໄປຕັກນ້ຳ. ໂດຍ. ຕັກຢູ່ໃສນະ? ຢູ່ພຸ້ນ. ນ້ຳກິນບໍ່? ໂດຍ. ນ້ຳມັນນະ ໝ່ອງກອກເຮືອນ ໝ່ອງໂຮງຮຽນພຸ້ນບໍ່? ໂດຍ. ອໍ ໝ່ອງເຮືອນນ້ອງແຊພຸ້ນເດ້ ໄກໆພຸ້ນນັ້ນກະເນາະ. ໂດຍ. ບື້ອງໜຶ່ງຫາບ ເບື້ອງໜຶ່ງອຸ້ມລູກ. ໂດຍ. ເມຍເຈົ້າຫັ້ນໃດ. ໂດຍ. ໂດຍ ກິນ ອັນນີ້ແຫຼະ ບ່າວຊຽງຊື້ມາຝາກ. ໂດຍ ຂອບໃຈ. ກັບເຂົ້າເດີ ແບ່ງກັນຫັ້ນແຫຼະ ມີຢູ່ສີ່ຫ້າໄມ້. ໂດຍ. ເນາະ ມາມື້ເຊົ້ານີ້ຖາງມາ ມັນນີ້ລຸຍຝັງຫຼັກເລີຍເນາະ. ເປັນຈັ່ງໃດຄືເອົາສີ່ຕົ້ນອັນນີ້ນະ ຄືເອົາສີ່ເສົາບໍ່ລະ? ຄິດຢ້ານໄມ້ບໍ່ພໍ. ຄິດຢ້ານໄມ້ບໍ່ພໍ. ໂດຍ. ອໍ ກໍເລີຍເອົາສີ່ຕົ້ນຊ່ຳນີ້. ໂດຍ. ໄມ້ອັນເຈົ້າໄປເອົາຢູ່ນີ້ກໍໄກເຕີບບໍ່? ໂດຍ ໄກ. ໃຊ້ລົດຈັກໄດ້ແກ່ມາອັນນີ້ກໍເນາະ. ໂດຍ ແຖວບ້ານໝົດເຂົາເສຍແລ້ວ ໝົດເຂົາເຮັດໄຮ່. ອໍ ວ້າຍເນາະ ກວ່າຊິພໍນີ້ກໍບໍ່ແມ່ນງ່າຍເດ້ນີ້ເນາະ. ເຫຼັກອັນນີ້ກໍຂອງເຈົ້າເອງໄດ້ບໍ່ນີ້ນະ? ຂອງອ້າຍ. ຢືມຂອງອ້າຍບໍ່? ໂດຍ. ໂອ້ ເນາະ ເອົາຫົກເສົາຫັ້ນແຫຼະ ພໍດີພີ່ນ້ອງເອີຍ ຊ່ຳເຮືອນຫຼັງນະ. ໂດຍ. ເຮືອນຫຼັງນະ ເອົາຊ່ຳນັ້ນຊະ ພໍດີງາມເນາະ. ໂດຍ. ເພາະວ່າເຮົາບໍ່ໄດ້ຢູ່ມື້ສອງມື້ ເຮົາຢູ່ຈົນ ຄັນຊິເວົ້າກໍສາມຫາໄດ້ ຫາມີຈັ່ງເຮັດເຮືອນໃໝ່ເນາະ. ໂດຍ. ຄັນຊິເວົ້າກະ ຊ່ຳນັ້ນກໍໂອເຄແລ້ວ ຊ່ຳນັ້ນກໍພີ່ນ້ອງ. ອັນນີ້ມັນ ໂອ້ ນ້ອຍໂພດເດ້ນີ້ ລົມພັດມາໂດດປິວເລີຍ. ນະ ນັ້ນແຫຼະພີ່ນ້ອງເອີຍເນາະ ເວລາກໍແປັບດຽວຄ່ຳມືດແລ້ວ. ເປັນຈັ່ງໃດສະເຈົ້າ ບໍ່ໄດ້ ໂດຍ ມາເຫັນແລ້ວ ຢູ່ ຈັກຄວາມຊິບັນຍາຍເຂົານະ ລອງອັນນ່າ ອະທິບາຍແລ້ວກໍລອງອັນນີ້ເບິ່ງ. ໄປຢູ່ພຸ້ນກ່ອນໄດ້ເຈົ້າ ມາເຫັນນະ ເປັນຈັ່ງໃດນະ. ຄັ້ງແລກເນາະ ດີເດີພີ່ນ້ອງ. ໂດຍ ຄັ້ງແລກ. ແຕ່ວ່າຄັນຊິເຮັດສີ່ອັນນີ້ ຂ້ອຍກໍວ່າມັນບໍ່ຄັກປານໃດນະ ມັນນ້ອຍໆ ອັນໜຶ່ງຫັ້ນນະ. ມັນນ້ອຍ ແລ້ວກະໜຶ່ງມາກະ ເຮົາບໍ່ແມ່ນວ່າຢູ່ມື້ສອງມື້. ແມ່ນ ເຮົາຢູ່ຕະຫຼອດເລີຍ ຕະຫຼອດ ແລະ ສາມໂລ ຫາໄດ້ຫາມີພຸ້ນແລ້ວເນາະ ຈັ່ງເຮັດຫຼັງໃໝ່ ຫາເງິນຫາຄຳໄດ້ພຸ້ນລະ. ດຽວຈັກຍາມໃດເນາະ. ໂດຍ. ແຕ່ອັນນີ້ກໍລາວວ່າຊິນັ້ນນີ້ ຄືເຈົ້ານັ້ນຢ້ານໄມ້ບໍ່ພໍ ກໍໄດ້ເຮັດສີ່ເສົານີ້. ໂດຍ. ຊິອ້ວຍໜ້າໄປທາງໃດນີ້ນະ? ອ້ວຍໜ້າໄປພຸ້ນບໍ່? ໄປພຸ້ນ. ເຈົ້າຊິເຮັດຫຼັງຄາແບບໃດສະລະ ສົມມຸດນະ? ຊິເຮັດຫຼັງຄາແນວໃດນີ້ນະ? ຂ້ອຍຍັງຄິດພາບບໍ່ອອກ ຢູ່. ເຮັດຫຼັງຄາແບບນີ້. ຮະ? ເຮັດຫຼັງຄາດັງບໍ່? ໂດຍ. ແບບຄືເຮືອນຫຼັງນີ້ບໍ່? ໂດຍ. ເອົ້າ ຫຼັງຄາດັງ ເຮົາຕ້ອງມີໄມ້ກາດໄປທາງນີ້ອີກເນາະ. ແປັບໜຶ່ງນະ. ໂດຍ ເອົາ ຄຸຍໂທລະສັບກ່ອນກໍໄດ້. ມີແຕ່ວ່າເອົາຈັ່ງຊີ້ກໍໄດ້ ອັນນ່າ ທາງນ້ອງເຈືອງ ອັນ ໂຈະໄວ້ກ່ອນກໍໄດ້ເດີຫຼ້າເດີ. ໂດຍ. ໂຈະໄວ້ກ່ອນກໍໄດ້ເນາະ. ອັນນີ້ພໍດີວ່າມີທາງຜູ້ໃຫຍ່ເພິ່ນກະຝາກໃຫ້ທາງຜູ້ຊາຍນີ້ມາຖາມຢູ່ພີ່ນ້ອງເນາະ ຊ່ວງເຊົ້າໆຂອງມື້ເຊົ້າມື້ນີ້ແຫຼະ ເພິ່ນກໍ ໂດຍ ຝາກມາຖາມວ່າຊິຫາອອກແນວທາງຊ່ອຍແບບໃດນະ. ແຕ່ໃນໃຈຂອງອ້າຍນະວ່າຢາກເອົາໄມ້ 18 ນີ້ແຫຼະຕອກໃຫ້ ຢາກໃຫ້ຢູ່ນີ້ແດ່ຈັກໜ້ອຍເນາະ. ໂດຍ. ເສົານີ້ກໍເປັນເສົາໄມ້ຫຍັງເກາະລະ? ໄມ້ ຮະ? ໄມ້ຂີ້ເຫຼັກ. ໄມ້ຂີ້ເຫຼັກບໍ່? ໂດຍ. ຕົວນັ້ນກໍແມ່ນຄືກັນບໍ່? ໂດຍ. ມັນແຄບໆໜຶ່ງເດ້ພີ່ນ້ອງ ປະມານແມັດ 50. ໂອ້ຍເນາະ. ເອົາ ມີແຕ່ວ່າຕົວນີ້ກໍຖ້າວ່າມີການເພີ່ມເຕີມ ກໍເຮົາຕົວນີ້ຮື້ອອກກ່ອນກໍໄດ້ເນາະ. ໂດຍ. ຮື້ອອກແລ້ວກໍຈັ່ງວັດໃໝ່ເລີຍ. ໂດຍ. ວັດແລ້ວເຮັດໃໝ່ຊະ. ອັນນັ້ນກໍນ້ອຍຢູ່ ແຕ່ວ່າຢາກໃຫ້ນ້ອຍໃຫ້ແໜ້ນໜາໝັ້ນຄົງເນາະ ເພາະວ່າເຮົາຢູ່ ແມ່ນຊິຢູ່ມື້ສອງມື້. ອັນນີ້ນະເຮັດຜູ້ດຽວອັນນີ້ເນາະ. ໂດຍ. ໂອ້ ບໍ່ໄດ້ ອັນ ພີ່ນ້ອງບໍ່ໄດ້ມາຈັບມາບາຍຊ່ອຍບໍ່ຊັ້ນ? ບໍ່. ເຈົ້າບໍ່ໄດ້ບອກເພິ່ນບໍ່? ບໍ່ກ້າບອກ. ບໍ່ກ້າບອກ. ໂດຍ. ອໍ ຄັນບອກນີ້ກໍເພິ່ນກໍຊິມາຢູ່ເນາະ. ໂດຍ. ແຕ່ວ່າບໍ່ກ້າບອກ. ໂດຍ. ເນາະ ເຮັດຈັ່ງໃດຊະ ທາງອັນນ້ອງຫ້າງນີ້ ເອົາລູກເນາະ. ໂດຍ. ເວລາໜຶ້ງເຂົ້າໜຶ້ງນ້ຳໄດ້ຊະໂຕນີ້ເດ້ ເຮັດກິນນີ້ໄດ້ຊະນ້ອງໂຕນີ້ ໃຜເປັນຄົນໜຶ້ງເຂົ້າ? ໃຫ້ເມຍນີ້. ຮະ? ໃຫ້ເມຍໜຶ້ງ. ເມຍເຈົ້າບໍ່? ໂດຍ. ມາຢູ່ນີ້ແລ້ວກໍມີຫຼອກ ຄັນບໍ່ມີໄຟຟ້າກໍຫຼອກໂຊລາເຊວເນາະ. ໂດຍ. ຈັກຫຼອກໜຶ່ງສອງຫຼອກນີ້ກໍຢູ່ໄດ້ສະບາຍແລ້ວນີ້. ຖາງປ່າຖາງຫຍັງອອກຈັກໜ້ອຍ ເພາະບໍ່ໃຫ້ມັນມີຍຸງຫົກເຫື່ອແດ່. ອ້າວ ແມ່ນຫຍັງສາເຮັດຫຍັງນະ? ລ້າງໄສ້ໝູ. ຮະ? ລ້າງໄສ້ໝູ. ລ້າງໄສ້ໝູ. ໂດຍ. ໂອ້ ອັນເພິ່ນເຮັດຫຍັງກິນກໍລະ? ເຮັດໝູເຂົ້າເຍົາ. ໝູເຍົາ. ໂດຍ. ໃຜເປັນຫຍັງນະຄືເຍົາ? ໃນເຮືອນນີ້ແຫຼະເປັນໄຂ້. ໃນເຮືອນເຈົ້ານີ້ບໍ່? ໂດຍ. ອ້າວ ໂອ້ ແມ່ນ ແມ່ນມັນບໍ່ ອັນຫຼາຍຢູ່ນີ້ ຢູ່ເຮືອນດຽວກັນເບິດເລີຍບໍ່? ແມ່ນ. ພໍລອນຈຶ່ງວ່າຢາກໃຫ້ອອກເນາະ. ເນາະ ກໍປົກກະຕິເດ້ນີ້ ຢູ່ ບໍ່ແມ່ນຫຍັງດອກ ແຕ່ເຖິງເພິ່ນບໍ່ໃຫ້ຢູ່ ສຳລັບໂຕຂ້ອຍນະ ຢູ່ຫຼາຍຄົນນະ ຂ້ອຍຢູ່ບໍ່ໄດ້ຂ້ອຍນະ. ມັນບໍ່ອິດສະຫຼະເນາະ. ບໍ່ອິດສະຫຼະເດ້ ແບບເຮັດຫຍັງກໍ ໂອ້ ອຶດອັດເດ້ ມັນຫຼາຍເດ້ ໂພດເດ້. ເຮົາແຍກອອກມານັ້ນກໍ ແມ່ນ ເປັນຜົນດີທີ່ສຸດລະ. ແມ່ນ ຄືຝົນນະ. ມັນກໍຊິແນວນັ້ນແຫຼະ ກໍຊິປະມານນັ້ນແຫຼະ ບໍ່ໄດ້. ເຖິງວ່າເພິ່ນຊິບໍ່ໃຫ້ອອກ ກໍຂ້ອຍຍັງຊິຫາທາງອອກໄດ້ຂ້ອຍນະ ຄັນເປັນ ແບບມັນຫຼາຍຄົນ ມັນຫຼາຍເກີນເນາະ. ໂດຍ. ຢູ່ໄປບໍ່ຈັກລູກບໍ່ຈັກຫຼານນະ ບັດນີ້ໃຜກໍມີຄອບມີຄົວແຫຼະເນາະ ອອກມາຫຼາຍແລ້ວບັດ. ມັນຫຼາຍ ແລ້ວກໍຄັນຊິເວົ້າກໍແບບວ່າເຮົາໄລ່ນຳລຽງມາຕາມຮີດຄອງບ້ານເຮົາແລ້ວກໍຄ້າຍໆກັນໄດ້ບໍ່ໄດ້ນີ້ກໍ. ອໍ ເປັນຫຍັງຈັ່ງວ່າຄ້າຍໆ ຜູ້ເປັນພໍ່ກັບແມ່ກໍລູກ ມີຜົວເມຍມີລູກແລ້ວກໍມີຫຼານແລ້ວ ເພິ່ນກໍຢາກໃຫ້ອອກມາ. ແມ່ນ. ຢາກໃຫ້ອອກມາເພື່ອມາປັກຫຼັກປັກຖານສ້າງຄອບຄົວເດ້. ສ້າງຄອບຄົວເນາະ. ສ້າງພື້ນຖານໃຫ້ຢູ່ຫາກິນ ໃຫ້ມີອະນາຄົດແບບເປັນຄອບຄົວຫັ້ນແຫຼະ. ແມ່ນ. ຖ້າວ່າຢູ່ແບບຊັ້ນມັນກໍບໍ່ຮູ້ຈັກໃນການທີ່ຊິຕັ້ງຫຼັກປັກຖານຄອບຄົວແບບໃດນະ. ມອງບໍ່ເຫັນອະນາຄົດຕົວເອງເນາະ. ແມ່ນ ສຳລັບຂ້ອຍນະ. ຢາກໃຫ້ມາອັນ ຢືນດ້ວຍລຳແຂ້ງຕົວເອງນັ້ນແຫຼະ. ກໍເລີຍວ່າສຳລັບຂ້ອຍວ່າຖ້າເພິ່ນໄດ້ອອກມາແບບຊັ້ນ ສຳລັບຂ້ອຍກໍຂ້ອຍວ່າໂອເຄເດ້. ແມ່ນ. ຄືສຳລັບຂ້ອຍ ຂ້ອຍຮັບໄດ້. ແມ່ນ. ຂ້ອຍເປັນຄົນແບບວ່າຢາກໃຫ້ສ້າງພື້ນຖານຕົວເອງຫັ້ນນະ. ກໍຄືບ້ານເຮົາກະ ບ້ານເຮົາກະເພິ່ນຊິເອົາຜູ້ໃດຜູ້ໜຶ່ງຢູ່ແລ້ວ ຢູ່ໄດ້ຢູ່ລ້ຽງເນາະ. ແມ່ນ. ຫຼືວ່າໜ້າຊິເປັນລູກ ເປັນລູກຫຼາຢູ່ລ້ຽງ ປະມານນີ້ ກໍທຳນອງນັ້ນແຫຼະ. ປະມານນັ້ນແຫຼະ. ຄ້າຍໆກັນເນາະ. ສຳນຽງດຽວກັນ. ແລະກໍຢາກອັນອະທິບາຍໃຫ້ທາງນ້ອງຈຽງ ແລ້ວກໍທາງນ້ອງຫ້າງຢູ່ວ່າ ກະ ໂດຍ ທາງພໍ່ກັບແມ່ກໍຢ່າໄປໂກດໄປຄຽດລາວ. ໂດຍ. ເພິ່ນເວົ້າກໍເພິ່ນວ່າກໍຢ່າເພິ່ນ ເພາະວ່າເຮົາເປັນລູກ ແລ້ວກໍເຮົາ ຕາງເຮົາອອກມາແລ້ວ ເຮົາ ອະນາຄົດທາງໜ້າເຮົາກໍຕ້ອງສ້າງພື້ນຖານເຮົາເອງຢູ່ແລ້ວ. ໂດຍ. ເຮົາສ້າງຄອບຄົວແລ້ວ ເຮົາຕ້ອງເລີ່ມຈາກສູນເຖິງໜຶ່ງເນາະ. ແມ່ນ. ຄືແບບຊີ້ນີ້ ເຈົ້າເລີ່ມໃໝ່ເດ້ນີ້. ໂດຍ. ແບບນີ້ເຈົ້າເລີ່ມໃໝ່ເດ້ນີ້ ເລີ່ມໃໝ່ໂລດເດ້ນີ້ນະ. ແມ່ນ. ເຖິງມັນຊິບໍ່ຫຼູຫຼາຄືຄົນອື່ນກະ ແຕ່ເຊື່ອໝັ້ນໃນຕົວເອງວ່າຕົວເອງ ມັນເປັນຂອງເຮົາແຫຼະ ເຮົາຢູ່ກໍສະບາຍໃຈ. ແມ່ນ. ນິໄສຄືກັນ ເຈົ້າລອງໄປຢູ່ເຮືອນກໍ່ຫຼັງໃຫຍ່ໆ ໄປຢູ່ເຮືອນນຳເພິ່ນ ເອົ້າ ເຈົ້າຢູ່ສະບາຍບໍ່ລະ? ຊິຈັບຫັ້ນຈັບນີ້ກະ ຍາກເດ້. ຍາກ. ເອີ ເຮືອນເຈົ້າຫຼັງນ້ອຍໆຢູ່ ເຈົ້າຢາກຈັບຫຍັງກະຈັບໄປໂລດ. ກິນເຂົ້າກິນນ້ຳນີ້ກະ ກິນເຂົ້າຢາກ ໂອ້ ນອນຕະແຄງກິນກໍໄດ້ ເຮືອນເຮົາເອງເດ້ເນາະ. ນັ່ງຢຽດຂາກິນກໍໄດ້. ແມ່ນ. ຢູ່ເຮືອນເພິ່ນນີ້ຕ້ອງຕະໝອບຕອບຂາໃສ່ເດ້. ອັນນັ້ນກະໃຫ້ປັບທຳຄວາມເຂົ້າໃຈນຳກັນເນາະ. ໂດຍ. ທັງຜົວທັງເມຍ ທັງຄອບຄົວໃຫຍ່ຫັ້ນແຫຼະ. ແຕ່ວ່າຕອນນີ້ເຮົາອອກມາແບບຊີ້ນີ້ ກຳລັງຊັບເຮົາບໍ່ພຽງພໍ ກະນີ້ແຫຼະພີ່ນ້ອງເອີຍເນາະ ເຮົາກໍເບິ່ງນຳກັນ. ໂດຍ. ເພາະວ່າຕອນນີ້ນີ້ ອັນມີຫຍັງແດ່ກໍຈະເວົ້ານັ້ນລະ. ສັງກະສີ. ສັງກະສີ. ໂດຍ. ສັງກະສີນີ້ເອົາມາແຕ່ໃສນະ? ສັງກະສີເຮືອນເກົ່າມູນພໍ່. ສັງກະສີເຮືອນເກົ່າ. ຢູ່ໃສສັງກະສີເຈົ້ານີ້? ພຸ້ນ. ໄປເບິ່ງເບິ່ງດູ. ຢູ່ໃຕ້ຕາລ່າງນີ້ບໍ່? ໂດຍ. ອໍ ດຽວຈັກໜ້ອຍຈັ່ງຍ່າງໄປເບິ່ງນະ. ສັງກະສີເຮືອນເກົ່າຊັ້ນບໍ່? ໂດຍ. ມັນບໍ່ຂາດ ມັນພັງໝົດແລ້ວບໍ່? ໄດ້ຢູ່ບໍ່? ຈັກແຫຼະ ເອົາໄວ້ປະມັນດົນແລ້ວ. ແລ້ວຈັ່ງວ່າຊິເອົາມາປຸກໂຕນີ້ເນາະ. ໂດຍ. ມີແຕ່ສັງກະສີຫັ້ນບໍ່? ໂດຍ. ໂອ້ ຫີນຫຼາຍເດ້ເຮີ້ຍ. ຫີນຫຼາຍແລະຍຸງເນາະ ບໍ່ຕິແລ້ວນີ້. ໄປຊະ ເກັບອຸປະກອນເຮົາເນາະ ມັນຄ່ຳມືດແລ້ວ ເຮົາເກັບເອົາໂລດລະ ເມືອເຮືອນກ່ອນກໍໄດ້. ມີແຕ່ວ່າໂຕນີ້ນັ້ນ ເອົາໂຈະໄວ້ກ່ອນກໍໄດ້ຫຼ້າເດີ. ໂດຍ. ລາວກໍຢາກຟ້າວອອກມາແລ້ວພີ່ນ້ອງ ເຂົ້າໃຈຢູ່ ເພາະວ່າຢູ່ນຳກັນມັນ ຄັນວ່າບໍ່ຟ້າວເຮັດບັດ ແມ່ກັບລູກກັບເມຍ ບັດຄືເວົ້າເນາະ ແມ່ກັບ ອັນຊິເວົ້າກະເມຍກັບແມ່ມັນກໍຮັກສ່ຳກັນບາດນີ້ເນາະ. ແມ່ນ ທຳໃຈລຳບາກ. ມັນທຳໃຈລຳບາກໄດ໋ ຜູ້ເປັນຜົວເປັນລູກນີ້ມັນໂລດ ມັນຕ້ອງເດັ່ງແບບຊີ້ແຫຼະ. ໄປ ກັບເມຍ ຜູ້ນີ້ກັບແມ່. ມັນໂລດ ຈັກຊິຕັດສິນໃຈທາງໃດ. ໂອ້ ຕາຍ. ໂອ້ ເຈົ້າສ້າງຄອນເທັນບໍ່ນີ້? ບໍ່ ໂອ້ຍ ມາດຶງຂ້ອຍແມ່. ເອົາດຶງແລ້ວໄດ້ລະ. ໂອ້ ສ້າງບໍ່ນີ້ມຶງແນ່. ໂອ້ ຕາຍແລ້ວ. ໂອ້ ມື່ນເລີຍນີ້ ຍັງອີກ. ໂອ້ ອ້າຍ ເອົາຜາກຫ້ອຍໄວ້ແຫຼະ. ໂທລະສັບຂ້ອຍຈົນແຕກນີ້. ຮະ? ໂທລະສັບຂ້ອຍຈົນແຕກ. ສ້າງບໍ່ນີ້ຜູ້. ອໍ ແກະໆ ແລ້ວເນາະ. ໂອ້ຍ ສາດແຫຼະນີ້ເນາະ. ຢ່າເດ້ ຂ້ອຍກົດລົບກ່ອນ. ໂອ້ ເຈົ້າມື່ນນີ້ເດ້ນີ້ ມັນເປັນຢາງເດ້ນີ້ນະ. ໂອ້ ໂອ້ຍ ມາຄັ້ງແລກກໍແຮງໝານຢູ່ແລ້ວເນາະ. ເອົາ ຕຳສີສັກ ເປັນກົ້ນເຂົາເດີ. ໂອ້ຍ ຢາກປຽກຢູ່ໜຶ່ງ ແຕ່ຂີ້ດິນນະບໍ່ຄ່ອຍຫຼາຍປານໃດ. ນີ້ໄຕ. ເຕັມກົ້ນເລີຍ. ເອົາ ແຫຼະເນາະ ກະນີ້ແຫຼະພີ່ນ້ອງ ເອົາໄວ້ກ່ອນ. ໃຊ້ສັງກະສີ ໄປເບິ່ງກ່ອນ. ສ້າງເນາະ ຄອນເທັນອັນນີ້ ເນາະ. ໂດຍ ໄດ້ຫຍັງນໍກິນ? ເອົາ ເປັນຈັ່ງໃດຊະບາດນີ້ເນາະ ມາແລ້ວຄັ້ງດຽວແຮງໝານເລີຍເຈົ້າເນາະ. ເອົາ ໃຊ້ອັນນີ້ບໍ່ ສັງກະສີນະ? ໂດຍ. ຮະ? ບໍ່ ນີ້ນະ ມຶງນີ້ ຂາດເບິດເລີຍ ໄປເບິດເລີຍ. ສີກ ແຕກນີ້ເດ້ ໄດ້ດອກ ເປັນຮູເບິດເລີຍ. ຈັກແຜ່ນກໍລະ? ຫຼາຍ ຫຼາຍຢູ່ ແຕ່ມັນເກົ່າເນາະ. ໂດຍ. ເອົ້າ ນ້ອງຫ້າງ ສະບາຍດີລະ? ເອົາ ຕື່ນແລ້ວບໍ່ ທາງໜ້ານ້ອຍນະ ເຮີ ນ້ອຍໆນະ. ໂອ້ ຍິ້ມແຫຼະ. ເອົາ ກິນແຕ່ນົມຫັ້ນແຫຼະ ຄົນນ້ອຍກໍເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳ ອັນນີ້ພີ່ນ້ອງເນາະ. ອັນນີ້ເຮືອນຄອບຄົວໃຫຍ່ຫຼັງນີ້ແຫຼະ ແຕ່ວ່າກໍຄືເຮົາຮູ້ກັນຫັ້ນແຫຼະພີ່ນ້ອງເອີຍເນາະ ແຍກຍ້າຍອອກມາຢູ່ຄອບຄົວກິນດີທີ່ສຸດເນາະ. ໄປ ຄ່ຳມືດແລ້ວມື້ນີ້ເນາະ. ຍິ້ມ ຍິ້ມ ນ້ອງພະລັກ. ຊື່ຫຍັງນະ? ຊື່ພະລັກ. ພະລັກ. ພະລັກ ນ້ອງພະລັກ. ຍິ້ມ ຍິ້ມຢູ່. ຈະຍິ້ມເດ້. ເອົ້າ ໄປຊະເນາະ ຕາມນັ້ນເດີຫຼ້າເດີ. ດຽວມື້ອື່ນພຸ້ນແຫຼະ ດຽວຊິມາຢ້ຽມຢາມຖາມຂ່າວເບິ່ງນຳກັນອີກເທື່ອໜຶ່ງເນາະ ມີຫຍັງເພີ່ມເຕີມ ດຽວເຂົ້າມາຫາອີກເນາະ. ມື້ນີ້ມັນຄ່ຳມັນມືດແລ້ວ ດຽວອ້າຍຊິເດີນທາງກ່ອນບາດນີ້ເດີ. ໄປ ຫາພາກັນຫາກິນເຂົ້າກິນນ້ຳຊະເນາະ. ຕົວນັ້ນກໍເຮົາຈັ່ງວ່າກັນ ໂຈະໄວ້ກ່ອນກໍໄດ້ເດີຫຼ້າເດີ. ໂດຍ. ເອົາ ລາພໍ່ແມ່ພີ່ນ້ອງກ່ອນກໍໄດ້. ໂດຍ ສະບາຍດີຫຼ້າ. ໂດຍ ເອົາ ບາຍບາຍກ່ອນທາງນັ້ນເດີ. ໂອ້ຍ ຢູ່ໃດດຽວນີ້ເຮີ? ເບິ່ງ ອ່ະ ໂອເຄລະເດີ. ໂດຍ ໄປ ພາກັນຫາອາບນ້ຳອາບໃນ. ຕົກໃຈ ຄິດວ່າ ໂອເຄ ໄມ້ຫຼຸດ. ບໍ່ແມ່ນເຫ່ຍແລ້ວບໍ່ຈັກບໍ່? ເຫັນຍັງ ຍັງ ເຫັນຢູ່ບໍ່ໄມ້ນະ? ຍັງຢູ່ຄົບ. ອໍ ເປັນຈັ່ງໃດເຈົ້າ ຄວາມຮູ້ສຶກເຈົ້າພະລາດກິນນີ້? ໂອ້ຍ ຈຸກຫຼາຍເຕີບ ຮະ? ເພາະວ່າມັນທັງລົງອັນນີ້ເດ້ ທັງກົ້ນ ກົ້ນທັງເລີຍເນາະ ກົ້ນທັງເລີຍ. ໂອ້ຍ ໄປບໍ່ ໄປສີດຢາບໍ່? ບໍ່ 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 ໄດ້ຢູ່ ໄດ້ຢູ່. ໂອ້ ສີດຢາກໍບໍ່ໄດ້ເດ້ ຄລີນິກເພິ່ນປິດແລ້ວ ຄລີນິກກໍປິດເລີຍຕິ. ໄປ ເຮົາໂຄ້ງຂຶ້ນພີ້ກໍໄດ້ ໄປ ເຮົາໂຄ້ງໄປນີ້ ໝ່ອງລັດໄປນີ້ໄປ. ໂອ້ຍ ມາບາດດຽວກໍຊ່ວຍຄັບ ຕາຍເນາະ ໂອ້ຍ ຊະ ໂຊກໝານນີ້ເນາະເຈົ້າ ນີ້ ນີ້ ໄປນີ້ ບໍ່ ໄປນີ້ ໄປນີ້ໂລດ ໝານນີ້ເດ້ນີ້. ຫັ້ນແຫຼະເນາະ ບໍ່ໄດ້ເນາະ ກະສ່ຳນັ້ນແຫຼະພີ່ນ້ອງ ເພາະວ່າເຮົາກະມາເບິ່ງນຳກັນ ແຕ່ວ່າທາງນ້ອງເພິ່ນກະມີການປຸກສ້າງ ຈັບໄມ້ໃສ່ ແຕ່ວ່າໄມ້ມັນກະຄືເຮົາເຫັນແຫຼະພີ່ນ້ອງ ໄມ້ມັນກະເປັນໄມ້ນ້ອຍ ໄມ້ກົມ ໄມ້ແບບບໍ່ ນີ້ລະ ມານີ້ລະນີ້ ໄມ້ບໍ່ຄ່ອຍໂອເຄປານໃດ ເພາະວ່າບໍ່ແມ່ນວ່າຢູ່ມື້ສອງມື້ເນາະ. ກະເນັ້ນຢາກໃຫ້ໄດ້ໄມ້ 48 ຫັ້ນແຫຼະພີ່ນ້ອງ ເບິດດັງ ຫຼັງໆເລີຍເນາະ ໃຫ້ລາວຢູ່ ໄມ້ 48 ເສັ້ນລະເທົ່າໃດ? ເສັ້ນປະມານ 80 ປາຍນີ້ແຫຼະ ມັນກະຍາວ 5 ແມັດພຸ້ນເດ້. ກັບເບິ່ງມາມັນກະໂອເຄແດ່ນະ ມັນງາມ ເຊິ່ງຮູບແບບເນາະ. ໂອ້ຍ ສົງສານບໍ່ໄດ້ເລີຍພີ່ນ້ອງເອີຍ ຊະເນາະ. ມັນກະໄດ້ຊັກໃໝ່ຄັກໂລດແຫຼະ. ຂ້ອຍວ່າໄປມາ ໄປໝຸ່ນທີ່ໃດມາເດ້. ບໍ່ແຮງແລ້ວຕິ. ໄປເນາະ ບາດນີ້ມາຈົບຢູ່ເຮືອນທາງນ້ອງສອນ ເດີນທາງແຍກຍ້າຍເຂົ້າຖ້ຳເຂົ້າຮູເຮົາບາດນີ້. ໂດຍ ເປັນໃດ ໂທລະສັບແຕກບໍ່? ແຕກແລ້ວ. ໂອ້ຍເນາະ ກະບາບແລ້ວ ເພິ່ນຍັງພີມແຕກເລີຍບໍ່ນະ? ພີມແຕກ ນີ້ ປ້າ ເຂົ້າແຮງເລາະນີ້ເນາະ. ເອົ້າ ມັນຕຳກັບສົ້ນໄມ້ເດ້. ອັນສົ້ນໄມ້ໂຄລຫັ້ນບໍ່? ແມ່ນ ເສົາແລ້ວນະ ຮຽບຮ້ອຍເລີຍເນາະ. ໂອ້ຍ ສັດ ຮຽບຮ້ອຍ ປ່ຽນພີມໃໝ່ອີກ. ໄປຊະຫັ້ນແຫຼະເນາະ ເດີນທາງເຮົາບາດນີ້ພີ່ນ້ອງເອີຍ ຈັ່ງວ່າຈັ່ງຄຸຍນຳກັນ ມີຫຍັງກະນັ້ນແຫຼະເນາະ ໂດຍ ມາແຈ້ງນຳກັນ. ໂດຍ ທາງນ້ອງສອນກະພຸ້ນແຫຼະພີ່ນ້ອງເອີຍ ມື້ອື່ນກ່ອນຈັ່ງຊິມາຢ້ຽມຢາມຖາມຂ່າວລາວ ມື້ນີ້ມັນຄ່ຳມັນມືດແຫຼະ. ແກ່ກ້ວຍແລ້ວບໍ່? ແກ່ກ້ວຍ. ໄປຫັ້ນແຫຼະພີ່ນ້ອງເນາະ ພົບເຈີກັນໃນຄລິບໜ້າ ຄລິບນີ້ລາພີ່ລານ້ອງໄປກ່ອນເດີເນາະ ມັນຄ່ຳມັນມືດແລ້ວພີ່ນ້ອງເອີຍເນາະ. ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນ ຢູ່ດີມີແຮງ ລ່ຳລວຍ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.